ວານນີ້ບໍ່? ຂ້ອຍສວນໄດ້ກໍ ເຈັບທ້ອງຈົນເກືອບຕາຍ. ແຕ່ຄຳຫຼ້າກໍຍັງສີ່ເທື່ອວ່າ. ຊ້ຳສວຍ. ຊ້ຳສວຍບໍ່? ບໍ່ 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 ຂ້ອຍເຈັບທ້ອງ ເວົ້າຂໍອະນຸຍາດນຳລູກເຂົ້າຫ້ອງນ້ຳ ພໍດີ 20 ເທື່ອ. ໂອ້ຍ 20 ບໍ່ແມ່ນດອກ ເຈົ້າມາບໍ່ໄດ້ຄຳ 20 ນະ. ໂອ້ຍ ຄັນຊິເລົ່າມັນຊິເກີນໄປ ເຂົ້າໄປຈະເຄີຍປືນໃສ່ນ້ຳນີ້ ຈຽກ. ມັນຫຍັງຫັ້ນນະ? ຍັງວ່ານີ້ແລ້ວ ຂ້ອຍລະເມື່ອຍຈົນ ແມ່ນບໍ່ຄຳຫຼ້າເນາະ? ບໍ່ເຊື່ອເນາະຄຳຫຼ້າເນາະ. ຊັ້ນຂ້ອຍກໍບໍ່ເຍົາຕາຍໄປລະດຽວນີ້ນະ. ຂ້ອຍ 10 ປາຍເທື່ອຍັງຄ້າງເຫຼືອງ. 10 ປາຍເຈົ້ານະ. ຍັງເປັນນ້ອງຂ້ອຍຢູ່ຊະ ຂ້ອຍ 20. ຢ່າໄດ້ບາດ ມື້ຄືນນີ້. ຂ້ອຍວ່າຊິມລ້າມນຳຊຸມເຈົ້າລ້າມເລັກນ້ອຍເດ້. ຢ່າໄດ້ບາດນີ້ ຂ້ອຍບໍ່ກິນນຳເລີຍ ເອົາມາກໍໄດ້. ເອົ້າ ບ່າວບອດ ດຽວໃຫ້ບ່າວບອດແຈ້ງຂ່າວເລື່ອງຫ້ອງນ້ຳເລີຍແລ້ວກັນ ມັນເສຍເວລາໄດ້ເວົ້າຫຍອກເວົ້າ ເວົ້າພື້ນ. ເອົາ ກໍຄືມັນກໍຄ່ອນຂ້າງຈະເລີ່ມແດດແດ່ແລ້ວໄດ໋ນີ້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເຊິ່ງເປີດພາບຂຶ້ນມານີ້ກໍມາຮອດບ່າວຄຳຫຼ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ມານັ່ງລົມກັນຢູ່ຮົ່ມໄມ້ຮົ່ມຕອກພີ່ນ້ອງເອີຍເນາະ ກັບທີມງານຫຼາຍຄົນຢູ່ມື້ນີ້ກໍໄດ້. ອັນນີ້ບ່າວຄຳຫຼ້າເພິ່ນກໍນັ່ງຢູ່ພີ່ນ້ອງເອີຍເນາະ. ໄປເຂົ້າໄປໂອ້ລົມກັນກັບບ່າວຄຳຫຼ້າກ່ອນພີ່ນ້ອງເອີຍ. ໂອ້ ຄັນຊິຖ່າຍຢູ່ເຮືອນປະເສີດ ບັດຄາສຽງປັ່ນໄຟລຸງແກ້ວດັງ. ຫຼາຍເທື່ອແລ້ວຈະວ່ານີ້ແຫຼະ ເວົ້າດີໆເບິ່ງດູ ເວົ້າຫຍັງທີນີ້ ເລື່ອງກັນອີກແລ້ວ. ຮະ ຖາມວ່າ ຖາມວ່າໃຜໃຈບໍ່ໃນແກ້ງນີ້ ເວົ້າຫຍັງເລື່ອງໃຈທີນີ້ ໃຈໝູ ໃຈໝູ ຮະ ໃຈໝູ ເວົ້າເລື່ອງກິນເຂົ້າບໍ່? ເປັນໄດ້ວານນີ້ ແລ້ວໄປຊະ ວານນີ້ເດືອດໃສ່ກັນບໍ່? ວານນີ້ຕຸສິດກັບຄຳຫຼ້າເດືອດໃສ່ກັນ. ເອົາເລີຍ ເດືອດໃສ່ກັນຍ້ອນຄຳຫຼ້າສອນຄາຖາເປົ່າ. ຮະ? ສອນຄາຖາເປົ່າຂີ້ເຂັບຄົບ ຄຳຫຼ້າວ່າ. ແນວນັ້ນກໍມີບໍ່ລະນະ? ເຈົ້າຢາກຮຽນບໍ່? ໄປນັ່ງໃກ້ລາວ ຢາກຮຽນ. ບໍ່ວ່າດອກ. ຢ້ານບໍ່ໄດ້ກິນລາບຊີ້ນບໍ່? ຍອມແລ້ວ. ເປັນແນວໃດຄືອອກມາພີ້ມື້ນີ້? ໄດ້ຍິນສຽງລະມາ. ຮະ? ມາ. ໂອ້ ບໍ່ເຫັນທີມງານເຂົ້າໄປຫຼາຍ. ບໍ່. ອໍ ໄດ້ຍິນສຽງເຂົາຕອກນີ້ລະມາ. ໄດ້ຍິນສຽງຕອກອັນນີ້ ເຮັດສຽງເຮັດຫຍັງນີ້ເດ້. ກໍເລີຍອອກມາເບິ່ງນຳເພິ່ນ. ໂດຍ. ອອກມາເບິ່ງ ລູກເຕົ້າເດ້ຢູ່ໃສ? ເຄືອຂຽມ ອອກມານຳ. ໂດຍ. ອໍ ເປັນຈັ່ງໃດຫ້ອງນ້ຳຫ້ອງໃນນະ ຊ່ຳດຳເນີນຮອດໃສແລ້ວ ການຂຸດນະ? ຍັງ. ຍັງ. ວ່າຊິຂຸດພໍດີກຳລັງຊິນັ້ນ ໄດ້ຍິນສຽງຕອກກໍມາພີ້ກ່ອນ. ໂອ້ ຊ່ວງຕອນແລງຈະຂຸດກໍໄດ້ເນາະ. ໂດຍ. ເພາະວ່າມັນກະຍັງບໍ່ທັນໄດ້ ທໍ່ອີ່ຫຍັງກໍບໍ່ທັນມາຫັ້ນນະເນາະ. ໂດຍ. ມາແລ້ວ ມຶງບໍ່ມີ ເພິ່ນບໍ່ມີຂອງກິນ ມາຊື້ຂອງກິນ. ເອົາ ໄປຊື້ຂອງກິນມາໃຫ້ເພິ່ນ. ໂດຍ. ຊື້ຫຍັງຫັ້ນນະ? ຫົວໃຈໝູ. ຊື້ຫົວໃຈໝູ. ໂດຍ. ເອົາແລ້ວບາດນະ ພີ່ນ້ອງເອີຍ ບ່າວຄຳຫຼ້າ ຄະລຳບໍ່? ຄະລຳແຫຼະ ຂ້ອຍກິນບໍ່ໄດ້ດອກ ຂ້ອຍຊິຕົ້ມໝີ່ກິນ ແຕ່ຂ້ອຍຊື້ ວ່າຊິໄປຊວນເຈົ້າຕົ້ມໝີ່ກິນຢູ່ພຸ້ນຊີ້ດອກ. ມາພີ້ກໍໄດ້ຊ່ອຍເພິ່ນຢູ່ບໍ່ ຫຼືບໍ່ໄດ້ມີແນວຊ່ອຍ? ຈັກ ມາເບິ່ງໆນີ້ແຫຼະ. ຮະ? ມາພໍໄດ້ມື້ຊື້ຂອງກິນໃຫ້ເພິ່ນ. ເທົ່າໃດເຮົາຊ່ອຍໄດ້ເນາະ. ໂດຍ. ເທົ່າໃດເຮົາຊ່ອຍໄດ້ລະຊ່ອຍ. ໂດຍ. ເທົ່າໃດອັນເທື່ອເພິ່ນເອີ້ນບອກໃຫ້ໄປເອົາຫັ້ນເອົານີ້ ເຮົາກໍໄປ. ເພິ່ນບໍ່ໄດ້ດຳນາບໍ່ ສະໄໝນີ້ຈັ່ງພາກັນຮຸ້ນຢູ່ຄູ່ຄົນແທ້? ເພິ່ນຜູ້ໄປລົກໄກ່. ເພິ່ນຍ້າຍໄປແລ້ວ ມີແຕ່ລູກກັບລູກເຂີຍເພິ່ນຕິໄປ ລູກສາວ ໂດຍ ລູກເຂີຍເພິ່ນຕິ. ລົກກ້າໄວ້ຊື້ມື້ນີ້ເນາະ. ໂດຍ. ມື້ອື່ນເພິ່ນໄປຮັບ. ມື້ນີ້ລົກກ້າໄວ້ ພໍດີເຮັດວຽກໂຕນີ້ແລ້ວນະ. ມື້ອື່ນນີ້ຍັງງຽບຢູ່ນີ້ ຊິມີແຕ່ປ້າປະເສີດຫັ້ນຢູ່ ລາວເວົ້າວານ ຢູ່ນຳງົວນຳຄວາຍເນາະ. ແມ່ນ ກັບເອົາຫຼານລາວວ່າ ຜູ້ເຖົ້າເອົາຫຼານ. ໄປໄດ້ໃນໃສເຫັດປວກຄືຫຼາຍແທ້ ຄືເຫັນແກງເທົ່ານັ້ນຢູ່ວານນີ້. ອ້າວ ບອກໃຫ້ຖ້າຢູ່. ຮະ? ຫາເງິນຫຍັງອີກບັດ ຮະ? ເບິດເນື້ອເບິດໂຕເລີຍລະ. ແລ້ວວ່າຊິຈົກມາ ຫຼືວ່າຊິຈົກ ຊິໃສ່ນ້ຳມັນກໍບໍ່ຈຸກ ຊິໃສ່ ເຂົາບໍ່ໃຫ້ ໃສ່ ຄຳຫຼ້າໄປຊື້ນ້ຳເຢັນບໍ່? ລົງເງິນກຳບັກໃຫຍ່ໆນັ້ນນະ. ອອກໄປນອກກ່ອນ ມີໃຜຊິອອກໄປ? ເອົາສະຕິງຂວດໜຶ່ງເດີ. ເນາະ ເຮັດກັນບໍ່ນະ ບັດເອົາມາ ໃຫ້ເພິ່ນຊື້ຮຽບຮ້ອຍມາໃຫ້ເນາະ. ກັບມາຊິມາເນາະ. ມາເດ້ ຄົນແບບນັ້ນນະ. ມາບໍ່? ເອົາຈ່ອຍບໍ່? ເອົາ ເວົ້າແຈ້ງເລີຍແລ້ວກັນ ບ່າວບອດວ່າຊິແຈ້ງເລື່ອງຫ້ອງນ້ຳແລ້ວນະ. ເອົາ ເອົາ ໃຫ້ບ່າວບອດແຈ້ງເລີຍເນາະ. ແມ່ນ ບ່າວບອດ ໜ້າຄືຊີດແທ້ມື້ນີ້ ແມ່ນກິນໝາກຂໍຫຼາຍວານນີ້ບໍ່? ຂ້ອຍ ສ່ວນໄດ້ກໍ ເຈັບທ້ອງຈົນເກືອບຕາຍ. ແຕ່ຄຳຫຼ້າກໍຍັງສີ່ເທື່ອວະ. ຊ້ຳສວຍ ຊ້ຳສວຍບໍ່? ບໍ່ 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 ຂ້ອຍເຈັບທ້ອງ ເວົ້າຂໍອະນຸຍາດນຳລູກເຂົ້າຫ້ອງນ້ຳ ພໍດີ 20 ເທື່ອ. ໂອ້ຍ 20 ບໍ່ແມ່ນດອກ ເຈົ້າມາບໍ່ໄດ້ຄຳ 20 ນະ. ໂອ້ຍ ຄັນຊິເລົ່າມັນຊິເກີນໄປ ເຂົ້າໄປຈະເຄີຍປືນໃນນ້ຳນີ້ ຈຽກ ມັນຫຍັງຫັ້ນນະ ເຖິງວ່ານີ້ແລ້ວ ໄປລະເມື່ອຍຈົນ ແມ່ນບໍ່ຄຳຫຼ້າເນາະ? ບໍ່ເຊື່ອເນາະຄຳຫຼ້າເນາະ. ຊັ້ນຂ້ອຍກໍບໍ່ເຍົາຕາຍໄປລະດຽວນີ້ນະ. ຂ້ອຍ 10 ປາຍເທື່ອຍັງຄ້າງເລື່ອງ. 10 ປາຍເຈົ້ານະ. ຍັງເປັນນ້ອງຂ້ອຍຢູ່ຊະ ຂ້ອຍ 20. ຢ່າເດ້ບາດ ມື້ຄືນນີ້ ຂ້ອຍວ່າຊິມລາບນຳເຈົ້າ ລາບເດັກນ້ອຍເດ້. ຢ່າເດ້ບາດນີ້ ຂ້ອຍບໍ່ກິນນຳເລີຍ ເອົາມາກໍໄດ້. ເອົ້າ ບ່າວບອດ ດຽວໃຫ້ບ່າວບອດແຈ້ງຂ່າວເລື່ອງຫ້ອງນ້ຳເລີຍແລ້ວກັນ ມັນເສຍເວລາໄດ້ເວົ້າຫຍອກເວົ້າ ເວົ້າພື້ນ. ເອົາ ກໍຄືມັນກໍຄ່ອນຂ້າງຈະເລີ່ມແດດແດ່ແລ້ວໄດ໋ນີ້ເນາະ. ໂດຍ ເລື່ອງຫ້ອງນ້ຳຫ້ອງໃນກໍໄດ້ ດຽວຟັງເບິ່ງເດີ ມື້ອື່ນບໍ່ ຫຼືມະຮື ຖ້າທາງແຫ້ງ ເລື່ອງຫ້ອງນ້ຳຫ້ອງໃນ ຢາກໃຫ້ເຈົ້ານະ ຄັນວ່າງໆ ແລ້ວຂຸດທໍ່ເອົາລົງມາລະ ເອົາລົງເລີຍໄດ໋. ໂດຍ ເນາະ ບ່າວວຽງ. ແມ່ນ ໆ ຫົກທ່ອນ ແມັດ 30 ໃຫ້ເຈົ້າຂຸດ ແມັດ 30 ແຕ່ຄວາມມັນຍາວນັ້ນ 2 ແມັດ 20 ເປະ ບໍ່ມີພາດ. ແມ່ນຫຍັງວ່າບອດຊິຊື້ປູນ ຊື້ແຮ່ ຊື້ຊາຍເຂົ້າມາແລ້ວບໍ່ບັດນີ້? ທັງປູນທັງອັນນັ້ນແລ້ວ ທັງທໍ່ແລ້ວ ທໍ່ນະ ແຮ່ຊາຍ. ເອົາແບບນີ້ເປັນໄດບໍ່ບອດ? ເອົາສັງກະສີແອ້ມເອົາ. ໂອ້ຍ ມັນເຮັດແລ້ວເຮັດເພື່ອອະນາຄົດເລີຍເດ້. ບໍ່ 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 ອັນນັ້ນເລີຍເນາະ. ຂ້ອຍວ່າເອົາສັງກະສີແອ້ມ ຫຼືວ່າເອົາຜ້າກະດາດແອ້ມ ມັນເຫຼືອເຮົາກໍແບ່ງກັນ. ໂອ້ຍ ບໍ່ ລົມກັບ ກໍຫຼາຍ ເລື່ອງຍັງເຄຍບໍ່ໄດ້ຈົບເດ້. ບໍ່ ບໍ່ ລະ ໄດ້ແບບນັ້ນບໍ່ ດຽວນີ້? ນັ້ນແຫຼະ ເຮັດແນວໃດ ເອົາເບິດ. ເອົາເບິດ. ໂດຍ ເລືອກບໍ່ໄດ້. ແມ່ນຫຍັງຊິເອົາເບິດ ອີຫຍັງກໍໄດ້ບໍ່ດຽວນີ້? ຍັງບໍ່ແລ້ວບໍ່ກັບຂ້ອຍດຽວນີ້? ມາແລ້ວ ເລື່ອງຫ້ອງນ້ຳ ເຮົາໄດ້ລົມກັບເພິ່ນແລ້ວ ບລັອກເຮົາກໍໄລ່ແລ້ວຫັ້ນນະ ແລ້ວກໍທໍ່ ແຮ່ຊາຍປູນຫັ້ນນະ ເປັນໄມ້ເປັນຫຍັງເຮົາໄລ່ເປັນຫັ້ນລະ. ສະແດງວ່າອັນສັງກະສີກັບຜ້າກະດາດກີ້ນີ້ເຮົາເວົ້າຫຍອກກັນ. ແມ່ນ ຫຍອກກັນຊື່ໆ. ໃຜຊິໄປເອົາຜ້າກະດາດຫ້ອງນ້ຳເນາະ ເມືອຖຽງນາເນາະ. ສ່ອງເບິ່ງກໍເປັນຮູໂປ່ງ. ເທື່ອໄປສ່ອງແລ້ວເຫັນວ່າຄຳຫຼ້າກຳລັງອັນ ໂອ້ຍ ເບິ່ງເຮັດແນວບໍ່ຄາດຄິດຢູ່ກໍມີນະ. ໂອ້ຍ ຄົນແຮ່ງບໍ່ມີເມຍຊ້ຳເນາະ ບ່າວວຽງ. ຮ້ານກໍມີ. ຮະ? ຮ້ານກໍມີ. ເອົາແລ້ວ ຄິດໄປຮອດໃສອັນນີ້? ຮ້ານຫຍັງ? ຮ້ານຂາຍເຂົ້າຂາຍນ້ຳ. ຮ້ານຂາຍເຂົ້າ ຮ້ານຂາຍກັບເຂົ້າ. ເອົາແລ້ວ ຄິດໄປທົ່ວທີບທົ່ວແດນແລ້ວບໍ່ດຽວນີ້? ເອົາດຶງກັບມາ ດຶງກັບມາເຂົ້າສູ່ເຂດຫ້ອງນ້ຳເຮົາ. ເອົາ ໃຈເຢັນໆໄວ້ເດີ. ທາງຊ່ວງນີ້ຄືເຫັນລະປູເນາະ. ປູຫຍັງເລົ່າ? ຄວາມເປື້ອນລະ ລົມໄປຍາກມາຍາກເນາະ ບ່າວວຽງ. ແມ່ນ ແລ້ວ ແລ້ວຄືມາສວາຍແທ້? ໃຜສວາຍ? ຊຸມເຈົ້າຫັ້ນສວາຍກວ່າຂ້ອຍ. ພາກັນອັນລ້າງລົດບໍ່? ສວາຍນຳນີ້ແຫຼະ. ລ້າງລົດເພິ່ນຢາກເກັບໄວ້ໄດ໋. ມັກແບບນີ້ເນາະພວກ ເພິ່ນຢາກເກັບ ມັກລ້າງລົດ. ເພິ່ນຢາກເກັບໄວ້ແລ້ວ ເພິ່ນຊິຢາກຂີ່ລົດຈັກແລ້ວບັດນີ້ເພິ່ນນະ. ມື້ອື່ນນະຊິແປງລົດຈັກ ຢູ່ແປງລົດຈັກກ່ອນ. ເວົ້າໄປທົ່ວທີບ. ບໍ່ ເວົ້າຕົງໆເນາະ ມັນນ້ຳມັນເຮົາເດ້ ມັນບໍ່ໄຫວ ມັນໄກໃດ໋. ມັນກອບແລ້ວເນາະ. ມັນໄກເດ້ ກັບມາຫາຄຳຫຼ້ານີ້. ເພາະວ່າເພິ່ນຖາມຂ້ອຍນະ ຂ້ອຍວ່າແນວໃດກໍໄດ້ດອກ ຂ້ອຍນະ ຢ້ານແຕ່ເຈົ້ານະ ຂີ່ໄດ້ບໍ່ມື້ໜຶ່ງວະ. ດຽວນີ້ນະເດີ ສອງມື້ ສອງມື້ນະ 400,000 ນ້ຳມັນລົດນະ. ກໍພຸ້ນແຫຼະ. ແຕ່ວ່າບໍ່ໄດ້ໄປທາງໃດໃດ໋ ມື້ລະພັນນະ ເວົ້າງ່າຍໆຊະ ມື້ລະພັນ ມື້ລະພັນ ເອີ ເວົ້າມື້ລະພັນ ສອງມື້ ຕໍ່ພັນ ພັນໜຶ່ງ. 600 ເວົ້າງ່າຍໆຊະ. ເອົາ ມື້ ຂ້ອຍ 400,000 ເວົ້າແບບນີ້ເລີຍຊະ. 600 700. ເວົ້າເລື່ອງນ້ຳມັນມາ ຂ້ອຍກໍສຸກທຸກເສົ້າໃຈ ແລ້ວກໍຊິເວົ້າແບບນີ້ເລີຍ. ຂຶ້ນອີກແລ້ວບໍ່ນ້ຳມັນນະ? ບໍ່ແມ່ນ ວານນີ້ຂ້ອຍສຳພາດພໍ່ຈ້ອຍ ລາວວ່າລາວບໍ່ມີເງິນຊື້ນ້ຳມັນແລ້ວ ຊິໄດ້ຢ່າແລ້ວໄດ໋. ລາວກໍຍັງຊິໄປໄທ. ຢືມ ນ້ຳມັນລົດແລ່ນບໍ່ໄຫວ. ມີຄອມເມັນຕົນລາວຫຼາຍ ມື້ນີ້ຊິສຳພາດລາວ. ເປີດ ຢືມເທົ່າໃດ? ໂອ້ ມີຂ່າວດີເດ້ນີ້. ຢືມເທົ່າໃດ? ຢືມໂຕວານນີ້ ບ່າວຈ້ອຍນະ ເຫັນບໍ່? ດີນະ ຂ່າວດີນະ. ເຫັນບ່າວຈ້ອຍຢືມບໍ່ວານນີ້? ເຈົ້າໄດ້ເຫັນແຕ່ຍື່ນເງິນ ຈັກຍື່ນເງິນຫຍັງ ເງິນຢາ ເງິນຢືມ ບໍ່? ແລ້ວຢືມໄປແລ້ວເດ້ມື້ນີ້ ໄປກັບພໍ່ແພດແລ້ວເດ້ ຢືມແລ້ວ ແລ້ວ ເວົ້າກັນກັບບ່າວວຽງວ່າ ມີແຕ່ຄັນບໍ່ຂີ່ລົດຈັກກະຊ່ອຍກັນວ່າ. ເອົາ ສະແດງວ່າຄຸມບ່າວວຽງເຕີມນ້ຳມັນນຳແລ້ວ ຟັງເວົ້ານີ້ ບ່າວວຽງຈົກໃຫ້ບ່າວວຽງ. ບໍ່ໄດ້ຄຸມເດ້ ຈຳເປັນເດ້. ມັນອີ່ຫຼີແນ່ເນາະ ມັນອີ່ຫຼີ ເພາະວ່າ ຈົກໃຫ້ບ່າວວຽງ ຈົກໃຫ້. ຄຳວ່າ ຈົກໃຫ້ໄດ້ມັນໄປ ເອີຍ ຄືເລື່ອງ ຖ້າລະມາ ຂ້ອຍຈະໄປຊື້ສະຕິງກັບບ່າວຄຳຫຼ້າຜູ້ລະຂວດມາ. ເລື່ອງວິວນີ້ ຈົກມາ ມັນບໍ່ໄດ້ຕາມຄາດໝາຍເດ້ ເຮົາກໍຊ່ອຍຄຳຫຼ້າໃຫ້ໄດ້ເປົ້າໝາຍ ໃຫ້ໄດ້ເຮືອນໄດ້ຫຍັງ ແມ່ນໆ ໄດ້ບຸນນັ້ນແຫຼະ ບໍ່ຄິດຫຍັງດອກ. ກໍຊ່ອຍກັນເນາະ. ເຮົາກໍຖູໄຖໄປ ບໍ່ໄຫວອີ່ຫຼີ ຂີ່ລົດຈັກເນາະ. ເຂົ້າໄປນັ່ງນະ ຊິຖາມເລື່ອງອັນເສົາເລີຍນີ້ ມັນເລີ່ມແດດແລ້ວບໍ່ ຫຼືບໍ່ພານັ່ງບໍ່? ໂອ້ ຄລິບໜ້າກ່ອນ ຄລິບໜ້າກ່ອນ. ຄລິບຫ້ອງນ້ຳເລີຍກ່ອນເນາະ. ເລື່ອງຫ້ອງນ້ຳນີ້ຄືແຈ້ງເລີຍ ບໍ່ໃຫ້ກາຍອາທິດນີ້ໄປ. ເອົາ ມື້ນີ້ກໍວັນອັນສຸກລະ. ເອົາແບບນີ້ເລີຍແລ້ວກັນນະ ແບບວ່າບ່າວບອດໄດ້ງົບມາແລ້ວບໍ່ ແບບນີ້ເນາະ. ແຈ້ງໃຫ້ FC ຮູ້ເລີຍແລ້ວກັນ ນຳກັນເລີຍ. ເອົາວັນນັ້ນເລີຍບໍ່? ເອົາວັນນີ້ເລີຍແລ້ວ. ເຮົາຕ້ອງ ແຈ້ງຕາມຄວາມເປັນຈິງເນາະ. ບໍລິສຸດໃຈກັບ FC. ກໍຄືຕອນນີ້ນະຍັງ ແຕ່ວ່າໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນແລ້ວ. ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນແລ້ວ. ແຕ່ບັດນີ້ແຫຼະ ອັນເລື່ອງສ້າງເລື່ອງຫຍັງເດ້ ສະບ່າວບອດ? ເລື່ອງສ້າງເລື່ອງຫຍັງນີ້ ດຽວເຮົາໄດ້ເງິນມາກ່ອນ ເຮົາຈັ່ງຊິຖາມເບິ່ງໃຜຊິສະດວກກ່ອນ. ແບບວ່າໃຜສະດວກເຮົາເອົາຜູ້ນັ້ນໄດ໋. ຫຼືວ່າລຸງແກ້ວບໍ່ເນາະ. ລຸງແກ້ວບໍ່ ຫຼືວ່າລຸງເສີດບໍ່ ດຽວເຮົາໄດ້ເງິນມາແລ້ວເຮົາຈັ່ງຊິຄຸຍອັນນັ້ນນະ. ເລື່ອງຊ່າງຊິເຮັດຫ້ອງນ້ຳ. ແມ່ນ ເລື່ອງຊ່າງຊິເຮັດຫ້ອງນ້ຳເນາະ ບ່າວຄຳຫຼ້າ. ຄັນວ່າບ່າວຄຳຫຼ້າເຮັດເປັນໃຫ້ງ່າຍແລ້ວ ເປັນບໍ່? ຢ້ານງູກິນຂຽດນີ້. ຢ້ານງູກິນຂຽດ ມັນແບບໃດນະເຮີ້ຍ? ກໍແບບເຂື່ອນນີ້ເດ້. ບໍ່ເຄີຍກໍ່ຈັກເທື່ອບໍ່? ໂດຍ. ເດີນກ້ອງຂ້ອຍແຈ້ງຄັກອີ່ຫຼີ ນວດວ່າຄຳຫຼ້າເອົານີ້ ຊິເຮັດຂອງໂຕເອງ ຂີ້ລ້າຍແດ່ກໍຢ່າມັນນະໝາ. ບໍ່ຄ່າໂບກເດ້ບາດ. ໂບກກໍບໍ່ເປັນບໍ່? ຍາກໆ ບັດໂບກພຸ້ນເດ້. ເອົາ ຍາກ ໂຍ ບໍ່ກໍ່ ຈົກຂີ້ດັງຍັງງ່າຍກວ່າ. ເຈີ ຄັນຮູດັງໃຫຍ່ ຍັງເລີຍດິ ເບິ່ງຫຍັງກໍໄດ້. ເອົາ ກໍຄື ອຸ້ຍ ເບິ່ງບໍ່ເປັນນຳ ດີໃຈນຳຫັ້ນລະ ວ່າຫຼາຍສູ້ອົດທົນເອົາ. ມີແຕ່ວ່າບ່າວບອດກາຣັນຕີວ່າ ຖ້າຟ້າຝົນເປັນໃຈ ບໍ່ເກີນອີກ 2 ອາທິດ. ບໍ່ວ່າດອກ ຊິເຫິງປານນັ້ນ ເອົາທິດໜຶ່ງຊະ ບໍ່ເກີນອາທິດໜຶ່ງ. ຫ້ອງນ້ຳເຮືອນນ້ອງແຕຕອນນັ້ນປະມານຈັກມື້ວະ? ຊຸມຊ່າງແກ້ວເຮັດ ສາມບໍ່? ບໍ່ໄດ້ສະເພາະຫ້ອງນ້ຳຫັ້ນນະ 3-4 ມື້ນີ້ແຫຼະເນາະ. 4-5 ມື້. ແມ່ນໆ. ຫ້ອງນ້ຳໃຫຍ່ສ່ຳນັ້ນບໍ່ ເຈົ້າຊິເຮັດນະ? ກໍຊິປະມານນັ້ນແຫຼະ. ປະມານນັ້ນແຫຼະ ຂ້ອຍວ່າ. ເອົາສ່ຳນັ້ນແຫຼະ ພໍດີງາມ. ປະມານນັ້ນ ປະມານນັ້ນ. ແຕ່ນີ້ຂ້ອຍຊິສະເໜີເດີ ເອົາລຸ້ນນັ່ງຢອງຍໍເດີ ຂ້ອຍຈຶ່ງຖ່າຍນຳເປັນ. ລຸ້ນແບບນັ້ນຂ້ອຍບໍ່ຖ່າຍ. ເອົາລຸ້ນໄປຫ້ອງນ້ຳໃສ່ເຮົາຫັ້ນລະ. ໂອ້ຍ ບໍ່ເປັນໄດ໋ແບບນັ້ນນະ. ຫ້ອງນ້ຳຄືຫ້ອງນ້ຳໃນເມືອງຫັ້ນໃດ໋. ຂ້ອຍຈະຂຶ້ນໄປງອຍຂ້ອຍນະ ໄວ້ນຳອື່ນ ມັນຊິບາດດາກຂ້ອຍ. ຄົນລຶ້ງງອຍບໍ່? ວ່າຄຳຫຼ້າໄດ້ມັກງອຍ ຫຼືມັກສົບກົ້ນລົງ? ແນວໃດໄດ້ເບິດ. ແຄ່ນີ້ບໍ່ປ້ອນຄໍລົງກ່ອນ. ເອົາແລ້ວ ໄດ້ເບິດ ແນວໃດເຮັດໃຫ້ແບບໃດກໍໄດ້. ຫ້ອງນ້ຳແລ້ວຂ້ອຍຊິເຕືອນເຈົ້າເລື່ອງໜຶ່ງ. ໂດຍ. ເວລາເຈົ້າເຂົ້າຫ້ອງນ້ຳ ເຈົ້າຕ້ອງລ້າງກ່ອນບາດໜຶ່ງ. ກັບນ້ຳ ຊັ້ນລະມັນ ມັນຕິດບໍ່? ງູຂຶ້ນມາ. ກັບນ້ຳໃນຫ້ອງນ້ຳນະບໍ່ໃຫ້ຂາດ. ບໍ່ ກ່ອນຊິເຂົ້າຫ້ອງນ້ຳນີ້ມັນຕ້ອງໄດ້ຫົດໃສ່ກ່ອນ ມັນໃຫ້ມັນປຽກກ່ອນ. ຢ້ານງູບໍ່? ບໍ່ແລ້ວ ໃຫ້ສະໂຄກປຽກເນາະ ຊັ້ນລະມັນຕິດລ້າງບໍ່ອອກ. ມີຫ້ອງນ້ຳແລ້ວບໍ່ມີນ້ຳໃຊ້ນະ ມີຫ້ອງນ້ຳກໍບໍ່ມີຄວາມໝາຍ. ເຈົ້າຊິຍວກນ້ຳເຂົ້າຢູ່ບໍ່? ເຂົ້າ. ໃຫ້ແລ່ນຫາປາຄືເກົ່າ. ເປີດຫຍັງໃຫ້ກະດອກກະເດຍແທ້. ນີ້ລະ ລາວຢາກລອງອັນຈັກລາວເດ້ວ່າ ມາໂອ້ລົມກັນກັບບ່າວຄຳຫຼ້າບາດນີ້ເນາະ. ຊິເບິດສ່ຳໃດຫັ້ນນະ. ແລ້ວຕິດໄວ້ບໍ່ຢ່າ. ຖືວ່າຄລິບນີ້ເປັນຄລິບແຈ້ງເລື່ອງຫ້ອງນ້ຳ. ແລ້ວໃຜມີຈະເວົ້າເພີ່ມເຕີມຫຍັງບໍ່ນີ້? ມີແຕ່ວ່າອີຫຍັງເຮົາກໍຕາມ ເຮົາກໍຕ້ອງຊື່ສັດກັບຜູ້ໃຫຍ່ກັບ FC ມີຫຍັງເຮົາຢາກກະແຈ້ງເລີຍເນາະ. ແມ່ນ ໆ ແຈ້ງເລີຍບໍ່? ຄືແບບນີ້ແຫຼະນີ້ ເຈົ້າເວົ້າ ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ຜູ້ໃຫຍ່ເພິ່ນໃຫ້ຂຸດ ກະມີແຕ່ວ່າເຮົາລໍງົບປະມານ ບັດຟ້າຝົນເປັນໃຈ ແລ້ວເພິ່ນຝາກເງິນມາ ກະຊື້ຂອງເຂົ້າໄປເລີຍ. ບ່າວບອດຕັ້ງງົບໄວ້ປະມານເທົ່າໃດນີ້ເນາະ ບ່າວວຽງ? ແມ່ນ ຕັ້ງງົບໄດ້ປະມານເທົ່າໃດ? ປະມານ 20,000. 20,000 ເຕັມໄດ້ບໍ່? ແມ່ນ. ບໍ່ໄດ້ລວມຄ່າຊ່າງບໍ່? ຄ່າອຸປະກອນບໍ່ເຈົ້າຕັ້ງ? ບໍ່ ທັງຄ່າຊ່າງຄ່າຫຍັງລະ ຄັນບໍ່ພໍເຮົາກະຊິ ແຈ້ງເພິ່ນຕື່ມຫັ້ນນະ ເອົາເງິນມາບໍລິຫານເບິ່ງກ່ອນຫັ້ນນະ ເຮົາເວົ້ານຳເພິ່ນແບບນັ້ນ ເພາະວ່າ ບລັອກຈັກກ້ອນເອົາເຈົ້າໄລ່ອະ? ຮະ? ບລັອກນະ 250. ໂອ້ຍ ບໍ່ພໍດອກ. ບໍ່ພໍ ເຮົາກໍສັ່ງຕື່ມ. ຕີໄປໂລດ 300 ເພື່ອເຂົາອັນແກ່ມາ ມັນ ເພີ່ມ ເພີ່ມ ມັນໜ້ອຍແລ້ວ ເຂົາບໍ່ຢາກແກ່ມາເດ້. ບໍ່ແລ້ວ ເຮົາອາໄສປົນກັນທັງປູນທັງເຫຼັກທັງຫຍັງໄດ໋. ປົນກັນນັ້ນແລ້ວມັນຫັກ ບາດແລ້ວ ບາດມັນບໍ່ພໍເນາະ ບາດມັນບໍ່ພໍ ມັນໜ້ອຍແລ້ວ. 250 ບໍ່ເຈົ້ານະ ບໍ່ພໍ 300 ໄດ້ເຮືອນນ້ອງແຕນະ. ໃຫຍ່ແຮງ ຫ້ອງນ້ຳນ້ອງແຕພັດ ໃຫຍ່ແຮງ ບໍ່ໃຫຍ່ ເພື່ອເຮົາເກາະແອວມັນເນາະ. ເຮົາຕ້ອງເຮັດຊ່ຳນັ້ນບໍ? ແມ່ນ ພໍດີຊ່ຳນັ້ນແຫຼະ ຫ້ອງນ້ຳເຮົານ້ອຍກວ່າຫັ້ນແຮງ ມັນກໍນ້ອຍພໍແຫຼະ ບໍ່ໄດ້ໃຫຍ່ເດ້ ຫ້ອງນ້ຳເຮືອນນ້ອງແຕ ພໍດີເນາະ. ເຮົາໄລ່ທັງສັງກະສີແມ່ນຫຍັງຕ່າງໆ ຫຼືເອົາອາລູຊິງບໍ ມັນຈັ່ງຄັກ? ອາລູຊິງກໍ ນັ້ນແຫຼະ ກໍແລ້ວແຕ່ ໄດ້ເບິດ. ແນວໃດກໍໄດ້ນະເນາະ. ໂດຍ. ແບບອັນວ່າຕຸສິດເພິ່ນເວົ້າແລ້ວ ຜ້າກະຈາດບໍ່? ເອົາຜ້າກະຈາດບໍ່ ຄັກເພິ່ນວ່າ ກໍບໍ່ດອກພີ່ນ້ອງ. ເວົ້າຫຍອກກັນ. ອັນນີ້ກໍຄືເວົ້ານີ້ພີ່ນ້ອງເອີຍເນາະ ໃນເມື່ອຄຸຍກັນກັບທາງຜູ້ຫຼັກຜູ້ໃຫຍ່ເພິ່ນເຂົ້າໃຈກັນແລ້ວກໍມັນບໍ່ຍາກດອກໃນໂຕ ນັ້ນ. ແມ່ນໆໆ. ເພິ່ນເຄີຍໃຊ້ເນາະ. ແມ່ນໆ. ເພິ່ນບໍ່ຕົວະເຮົາດອກ ເພິ່ນໄດ້ເວົ້າລະ ເພິ່ນຈົນສັ່ງຂຸດສັ່ງຫຍັງຄັກລະ. ແມ່ນ. ເນາະ. ດີໃຈບໍ່ຄຳຫຼ້າ? ໂດຍ. ເຄີຍເຂົ້າຫ້ອງນ້ຳຢູ່ບໍ່? ເຄີຍແລ້ວ ຫ້ອງນ້ຳເຂົາ. ເພາະວ່າຂ້ອຍຄັນບໍ່ເຄີຍລະແມ່ນບໍ່ເຮັດໄດ໋. ເອົ້າເນາະ ເຈົ້າຕ້ອງໄປຮຽນເຂົ້າຫ້ອງນ້ຳກ່ອນ. ບ່າວວຽງກໍຊິກ້າກິນສົ້ມຢູ່ບໍ່ບາດນີ້ ຄັນໄດ້ຫ້ອງນ້ຳນະມາ? ກ້າຢູ່ ແຕ່ມື້ວານນີ້ຂ້ອຍລອຍຊິມນຳເດັກນ້ອຍກໍຍັງບໍ່ລອດ. ຂ້ອຍຄິດວ່າຂ້ອຍຊິບໍ່ ຍັງບໍ່ຜ່ານດ່ານ. ຍັງບໍ່ຜ່ານດ່ານ. ຢ່າຂຶ້ນເດີບາດນີ້ ມາຂໍເດີ ຂ້ອຍຫຼາບແຮງນີ້. ໄປຊວນ. ມາແລ້ວມີແຕ່ຊວນກັນຫາກິນສົ້ມກິນໝ້ຽງໃຫ້ເນາະ. ໂດຍ ບໍ່. ວານນີ້ກໍເອີ້ນຂ້ອຍກິນຕຳໝາກເຂົ້າປຸ້ນຈົນບໍ່ທັນ. ວານນີ້ນະ. ເສັດບໍ່? ເສັດບໍ່ ຕຳເຂົ້າປຸ້ນກະ ເສັດບໍ່ ຄຳຫຼ້າເຮັດເນາະ. ລົດດຽວນີ້ຂ້ອຍຊື້ໝີ່ມາຫົກຫໍ່ເດ. ເພື່ອສູ່ຂ້ອຍບໍ່? ວ່າຊິໄປຕົ້ມກິນຢູ່ເຮືອນບໍ່ ຄຳຫຼ້າເນາະ. ມີຕື່ມບໍ່? ຫື? ມີ. ຫຼືຕື່ມ ບໍ່ມີແລ້ວ. ອ້າວ ບໍ່ມີຕື່ມ. ຊ່າງວ່າແທ້ບັດນີ້. ເຫຼືອແລ້ວຫົກຫໍ່ ໃຜຊິກິນເບິດ? ໃຜຊິກິນເບິດເນາະ. ກິນນຳບໍ່ລະ? ເວົ້າບໍ່ໄດ້ເດ້ ທີມງານເຮົາກິນແຕ່ເກົ່າເທື່ອລະກ່ອງເນາະ. ມີປາແດກບໍ່? ເອົາ ປາແດກມີດອກ. ກະທຽມມີບໍ່? ມີ. ອັນແລ້ວ ໝາກເຜັດແດງກໍມີ. ໝາກເຜັດແດງນະ ຍັງຢູ່ບໍ່? ຍັງ. ໝາກຫຸ່ງຍັງບໍ່? ຍັງ. ໄປຕຳໃສ່ເປັນຫຍັງເນາະ. ມີໄວໆ ຄັບ ຂ້ອຍຊິຢຳສູ່ກິນ ຢຳໃສ່ກະຊາມລະສົດ. ໄປ. ເອົາບໍ່ໄປນະ? ແນວໃດກໍໄດ້. ອັນນັ້ນນະ ຫຼືຊິກິນເຂົ້າຢູ່ພີ້ກ່ອນບໍ່ ຈັ່ງໄປ ໄປຕຳກິນຢູ່ພຸ້ນ ເຮືອນເຈົ້າພຸ້ນ. ນີ້ໆ ເຮົາຖ່າຍຄລິບນີ້ ເຮົາແຈ້ງເລື່ອງຫ້ອງນ້ຳແລ້ວ ເຮົາກໍອັບຄລິບລົງແລ້ວ ຊິໃຫ້ຕຸສິດແຈ້ງເລື່ອງເສົານີ້ ມື້ໃດຊິເອົາ. ເອົາວັນນັ້ນບໍ່? ມັນຕ້ອງໄລ່ເລ່ຍກັນໄດ໋ ຄັນມັນບໍ່ໄດ້ມີຄລິບລົງດອກໄດ໋. ຕາມຄວາມເປັນຈິງບໍ່ນະ? ເນາະ ຄຳຫຼ້າເນາະ. ໂດຍ. ອາບຢູ່ບໍ່ນ້ຳຄືນນີ້? ໄປຄືນ. ຮະ? ຍັງຄືນ. ບໍ່ໄດ້ອາບ. ຄືນກ່ອນຄືວ່າບໍ່ໄດ້ອາບ. ໄປອາບ ອາບແຕ່ເຊົ້າ. ເຈົ້າບໍ່ໄດ້ອາບນ້ຳບໍ່? ບໍ່ໄປ ອາບຢູ່. ຄືນຸ່ງເສື້ອຕົວເກົ່າເນາະ. ຕົວເກົ່ານັ້ນວ່ານີ້ສີຂາວ. ຂາວບໍ່ວານ? ຈັກແລ້ວ ບໍ່ຈັກນຳ. ບ່າວບອດນີ້ ເຈົ້າຖາມລາວໂລດບໍ່ເຊື່ອ ແລ້ວລາວຊັກຂາຍເດ້ເສື້ອຕົວນີ້ ແລ້ວບ່າວວຽງໄຊກໍຊື້ນະ. ເວົ້າໄປ ຜູ້ໃດຊິໄປຊັກຂາຍອີກເນາະ. ເວົ້າໄປເລື້ອຍໆ. ເອົາ ຖືວ່າໂອເຄເດີ ບ່າວຄຳຫຼ້າເດີ ມີແຕ່ວ່າອີຫຍັງກໍຊຸມອ້າຍເວົ້າຫຍອກກັນ ຢ່າໄປຖືສາ. ໂດຍ. ເດີ ມີແຕ່ວ່າໃຫ້ຕັ້ງໃຈເຮັດວຽກຂອງເຈົ້າ ເວລາຊຸມອ້າຍບອກຫັ້ນລະ ຄືຂຸດຫ້ອງນ້ຳ ກໍຍາມມັນບໍ່ແດດເຈົ້າກໍຂຸດ ຍາມແດດເຈົ້າກໍພັກ. ຂຸດລັດເຊົ້າລັດແລງ ຄືອ້າຍບອກ ຕ້ອງໃຫ້ໄດ້. ມັນສະບາຍຢູ່ ດິນອ່ອນກວ່າມື້ນີ້ເນາະ. ຍັງບໍ່ຫຼາຍປານໃດນະ. ເວລາເຈົ້າຂຸດເຈົ້າຫຍັງນະ ເບິ່ງ ໃຫ້ເບິ່ງລູກເຕົ້ານຳ ຢ້ານມັນໂດດລົງກະຢອກ ແລ້ວພໍດີອັນນັ້ນກັນເລີຍນະ ລົງຫັ້ນເລີຍນະ ບໍ່ໄດ້ ມັນເດັກນ້ອຍເດ້ ມັນບໍ່ຈັກຖີບໄດ໋. ເອົາ ໂອເຄ ບັດນີ້ຄຳຫຼ້າ. ໂດຍ. ຂ້ອຍຊິໄດ້ຈົບຄລິບເລີຍ. ຈົບແລ້ວ. ແມ່ນແລ້ວ. ຈົບແລ້ວບໍ່? ມັນກໍສົມຄວນເຕີບຢູ່ຊະເນາະ. ຄວນນະ. ສະຫຼຸບເລີຍ ງ່າຍສະຫຼຸບເລີຍ. ມີໃຜຢາກເພີ່ມເຕີມຫຍັງບໍ່? ໃຫ້ສະຫຼຸບນະ. ບໍ່ງ່າຍເຫລອ? ສະຫຼຸບ ສະຫຼຸບແບບໃດ ນອນຫຼັບນະບໍ່? ນອນ. ນອນເນາະ. ແຮງດີແລ້ວ. ຄິດວ່າຖືກມັດຖືກຫຍັງຜູ້ນັ້ນຜູ້ນີ້ນະເນາະ. ໂອ້ຍ ທຳລະ ຄິດວ່າຖືກມັດຖືກຫຍັງນະ ເຮົາໂລດຟັງບໍ່ເຂົ້າໃຈໄດ້ວ່າສະຫຼຸບວ່າ ວ່າຖືກເນາະ. ຈີ້ກ້ອງ ຈີ້ກ້ອງໃກ້ແທ້. ຄືແນວຂ້ອຍແບບ ເອົາ ເອົາ ພີ່ນ້ອງເອີຍເນາະ ມີແຕ່ສ່ຳນີ້ແຫຼະ ສາວບອດ ສົມຄວນແລ້ວເນາະ ມີແຕ່ໃຫ້ FC ຮູ້ໄປນຳກັນເນາະ. ແນວໃດກະ ສະບາຍດີຄຳລະ. ສະບາຍດີ. ສະບາຍດີ. ຈັກໜ້ອຍໄປລວກໝີ່ກິນເດ້ ເຮົາກໍສາຍແລ້ວເນາະ ຕຳເນາະ ບ່າວຄຳຫຼ້າ. ໂດຍ. ທີ່ຕຳແຕ່ລະຢຳກິນ. ບ່າວຄຳຫຼ້າເຮັດເປັນບໍ່? ຊາຍຫົວເຮັດແນວໃດ? ໜູຢຳ ບໍ່ເຄີຍເຮັດ. ຢຳຫັ້ນໃດ ວ່າດອກ ລາວບໍ່ເປັນ. ຍັງບໍ່ໄດ້ປິດບໍ່ເດ? ຍັງ. ເວົ້າຫຼິ້ນ ເວົ້າວ່າບ່າວຄຳຫຼ້າຄ້ານກິນນີ້. ວ່າດອກ. ບໍ່ໄດ້ຄ້ານບໍ່? ລາວບໍ່ເຄີຍເຮັດຢຳ. ບໍ່ເຄີຍ. ເອີ ໃຄແນ່ຊັ້ນນະ. ໂອເຄ ສະບາຍດີ. ວ່າຊິເວົ້າຫຍອກບ່າວຄຳຫຼ້ານະ.